ອສົ່ງອ້າຍຢູ່ ໄປດ່ານ ອ້າຍພຸກຫັ້ນເດ້. ອ້າຍຜູ້ບໍ່ໄດ້ມີເມຍນະ ເພິ່ນຊິໄປໄທອີກລະ. ໄປທຳງານເນາະ. ແມ່ນ ໄປທຳງານ. ຜູ້ບ່າວເກົ່າສາວແພ ພີ່ນ້ອງ ເພິ່ນຊິໄປໄທອີກແລ້ວເດີເນາະ. ກໍເລີຍມາຢ້ຽມຢາມທ່ານໝໍກ່ອນບາດນີ້. ຫັ້ນເດ ທ່ານໝໍກໍມີຂອງດີ. ແມ່ນຫຍັງຫັ້ນນະ? ກະແຈ ກະແຈເຮືອນ. ອັນນີ້ທ່ານໝໍ ຂ້ອຍກັບເຈົ້າໃຜຂາວກວ່າກັນບາດນີ້? ເຈົ້າຫັ້ນແຫຼະ. ຮະ? ເຈົ້າແຫຼະຂາວ. ແມ່ນເຈົ້າບໍ່ອາບນ້ຳນະ? ອາບ. ອ້າວ ບໍ່ອາບນ້ຳຈັກເທື່ອ. ມື້ນັ້ນອາບບໍ່ ຈາກມື້ນັ້ນມາ? ເອີ ອາບແລ້ວ ອາບ ອາບແລ້ວ. ວານນີ້ກໍອາບ ວານນີ້ກໍອາບ ມື້ນີ້ກໍຊິອາບອີກ ມື້ນີ້ກໍ ໄຄຢູ່. ເອີ ສາຍອາບ ມັນບໍ່ໜາວປານໃດ. ໂອ້ ໜາວກີ້ກໍອາບບໍ່ໄດ້ແລ້ວ ມັນແຫ້ງ. ແມ່ນບໍ່? ເປັນສອງມື້ສາມມື້ກໍບໍ່ອາບ ມັນໜາວ ເວົ້າແຈ້ງໄດ້ ມັນອຸ່ນແລ້ວກໍອາບ. ເອີ ມື້ນີ້ກໍຊິອາບ ອາບມື້ລະເທື່ອນະ. ຄັນຕົ້ມອາບກໍຄ້ານເນາະ. ໂອ້ຍ ພີ່ນ້ອງເອີຍ ເປີດພາບຂຶ້ນ ແດດຮ້ອນແລ້ວ ແຕ່ວ່າຕອນເຊົ້າກັບຕອນແລງພັດໜາວ ກາງເວັນມາພັດຮ້ອນແດ່ເນາະ. ມາຫາລຸງໝໍ ພີ່ນ້ອງເອີຍ ມື້ນີ້. ໂອ້ ສະບາຍດີລຸງໝໍ. ສະບາຍດີ. ເປັນຈັ່ງໃດ ຄືວ່າມາຢູ່ວັດອີກແລ້ວ? ມາຫຼິ້ນ. ເພິ່ນຊື້ມາໃຫ້ແລ້ວ ປາກະປ໋ອງໄຂ່ກໍໄດ້. ຊື້ມາແລ້ວ ມາຫຼິ້ນນຳ ມາຫຼິ້ນນຳເພິ່ນ ເລີຍມາຢູ່ວັດ. ເຫັນຂ້ອຍລະຍ່າງມາ ຍ່າງມາ. ໂອ້ ມາຫຼິ້ນນຳເພິ່ນລະເມືອ ມາຫຼິ້ນນຳເພິ່ນລະເມືອ. ເພິ່ນບໍ່ມາ ເພິ່ນບໍ່ເອີ້ນ. ເປັນໃດ ງູນະບໍ່ໄດ້ມາອີກບໍ່? ບໍ່ ບໍ່ເຫັນເລີຍນະ. ໂຈດແລ້ວບໍ່ມື້ນັ້ນ? ໂຈດແລ້ວ ບໍ່ເຫັນກ້ຳເລີຍ. ຊ່າງເປັນເນາະ. ເອີ ບໍ່ອອກເລີຍງູມື້ນັ້ນນະ. ບໍ່ອອກ ອອກເລກພຽງມື້ນັ້ນ ອອກເລກພຽງ ກະປູ. ອອກເລກກະປູເນາະ. ເອົາ ເຈົ້າມາແຕ່ນາເກັ່ງພຸ້ນ ບໍ່ມາໃສວະ? ດຽວນີ້ນະ. ມາແຕ່ບ້ານນາເກັ່ງ ກໍເລີຍມາແວ່ເບິ່ງເຈົ້າ. ເຂົາແຈກມື້ນີ້ບໍ່ນີ້? ຮະ? ແຈກມື້ນີ້ບໍ່ ເລີກແລ້ວ. ບຸນນາເກັ່ງນະ. ເອີ ບຸນແຈກມື້ນີ້. ມື້ນີ້ບໍ່? ໃຊ່ວ່າມື້ນັ້ນນີ້? ມື້ນັ້ນກໍມີ. ດອງບໍ່? ບຸນແຈກມື້ນັ້ນກໍໄດ້. ແນ່ ມັນຫຼາຍຄົນ. ແລ້ວບ້ານນີ້ອີກ ກໍມີລະຂ່າວກັນໄດ໋. ມັນຍັງ ມັນຮູ້ໂລດດອກ ເຫັນມີຮູ້ໂລດ. ອ້າວ ບໍ່ຮູ້ແລ້ວ ກໍບໍ່ມີຜູ້ຂ່າວ. ໂອ້ ເອົາ ດຽວນີ້ນະ ເດືອນນີ້ນີ້ບໍ່ຈັກປານໃດ ເດືອນຊິອອກມານີ້ ເບິ່ງເອົາຊ່ຳຊິໄປເຈົ້າ. ບ້ານນາເກັ່ງເນາະ. ມັນ ຄັນມີບຸນໂພນສະຫວ່າງນີ້ຕ້ອງຂ່າວຂ້ອຍໄດ໋ ເພາະວ່າ ເອີ ຂ້ອຍບໍ່ທັນເຂົ້າມາຂາຍຈັກເທື່ອ ໂອ້ ທາງນີ້ເນາະ. ເອົາ ໃຜຍ່າງສາວວັບນະ ແມ່ນເອື້ອຍຕີຫົວແດງບໍ່? ຕີຫົວແດງ. ລາວມາແຕ່ໃສ? ຈັກມາແຕ່ເຮືອນເຂົາໄປນັ້ນ. ແມ່ນບໍ່ນະ? ບໍ່ແມ່ນ ບໍ່ແມ່ນ. ຄົນລະຄົນນີ້. ຄົນລະຄົນ. ຄົນລະຄົນ. ຊ່າງເປັນເນາະລຸງໝໍ. ໜຸ່ມລັນກໍໄປນອນນຳຄືເກົ່າບໍ່? ນອນນຳ ນອນ ນອນກໍມາ. ລັອກບໍ່ເຮືອນ ຈັ່ງຄ້ອງກະແຈໄປນະ? ລັອກໄດ໋. ເຈົ້າເອົາເບິດສອງດອກ ບໍ່ໄດ້ໃຫ້ໜຸ່ມລັນຈັກດອກບັດນີ້ເນາະ? ບໍ່ໄດ້ ບໍ່ໃຫ້ໄດ໋. ເອົາ ບໍ່ໃຫ້ໄປໄດ໋. ຮະ? ແລ້ວເວົ້າຫຍັງ? ລົດເຈົ້າ ດຽວວ່າລົດຜູ້ໃດ. ຮະ? ເອີ ນີ້ ນີ້ນະ ເຮືອນນີ້ ພາລູກມາ ລຸງ ຫາພື້ນບໍ່? ບໍ່ ຫາຮັກຢານີ້ ລຸງຕ້ອງລຸງຈາ ຫາຮັກຢາ. ເອີ ອໍ ພາມາເປັນປີ ຊ່າງວ່າ ເອີ ແທ້ ທີ່ກອງ ລູກສາວເຈົ້ານະບໍ່? ຄູ່ມື້ນີ້ກໍເອີ້ນພໍ່ຢູ່ບໍ່ຮະ? ເອີ້ນ ເອີ້ນມັນມານະຮະ. ກອງ ກອງ ອີກອງມາພີ້ໄວ. ຊິໃຫ້ 50 ພັນ ຄັນມັນມານີ້. ມາ ຂອງເພິ່ນຊິເອົາເງິນໃຫ້ ເພິ່ນຊິເອົາເງິນໃຫ້ ມາເຮັດປາລາເດີໄວ. ແລ່ນລີ້ ເຮົາຫຍອກ ເອີ ຂ້ອຍເວົ້າຢູ່ ຄັນມາຊິໃຫ້ 50 ວ່າຫຍອກມັນແຕ່ລະເທື່ອ ມັນເຮົາບໍ່ເຂົ້າກ້ອງໃຫ້ນະ. ຍິນບໍ່ ແມ່ແສງ? ບອກອີກອງມາເອົາເງິນນະ ເພິ່ນຊິເອົາເງິນໃຫ້ນີ້. ໄດ້ຍິນບໍ່? ໄດ້ຍິນຫັ້ນແຫຼະ. ພໍໄດ້ເງິນລົງໂຮງຮຽນ ແຮ່ງບໍ່ມີຜູ້ຫາເນາະ ລູກກຳພ້າ ມັນອາຍ ກຳພ້າແລ້ວ ພໍເຮັດວຽກບໍ່ໄດ້ ມັນອາຍ ມັນຢ້ານແຫຼະ ອີກອງຢ້ານ ຢ້ານແລ້ວ ມາເຊົ້ານີ້ກໍມາ. ມາແຕ່ໃສນະ? ມານັ້ນນີ້ແຫຼະ ມານັ້ນນີ້. ມາຫຍັງນັ້ນນີ້? ເຈົ້າຢູ່ນີ້ແຕ່ເຫິງແລ້ວບໍ່ ນັ້ນ? ບໍ່ແລ້ວ ຢູ່ວັດບໍ່ໄດ້ ມັນມານີ້ ຂອງເຮືອນມັນຢູ່ນີ້. ເອີ ຊ່າງໄປ ເຮືອນຫຼັງນີ້ມ້າງນີ້ບັດນີ້. ເຮືອນຫຼັງໃດ? ຫຼັງນີ້ແຫຼະກໍມ້າງ. ມ້າງຫຍັງນະ? ມ້າງ ໂອ້ ທຸບຖິ້ມ ເບິດເງິນເທົ່າໃດ? ໂພນນີ້ນະ ເຮືອນເຈົ້າແຕ່ເກົ່າກັບເມຍບໍ່ນີ້? ມ້າງຖິ້ມ ມ້າງຖິ້ມ ວາງຄຸ້ມລາຄາຫຼາຍໆນີ້. ຫຼັງນີ້ກໍແມ່ນນີ້. ຫຼັງຂອງໃຜນີ້? ຕັ້ງເສົານັ້ນກໍແມ່ນຫັ້ນ ແລ້ວກໍເມຍແລ້ວ ກໍເມຍເກົ່ານະ. ແລ້ວເຂົາຂາຍບໍ່ດຽວນີ້? ບໍ່ໄດ້ຂາຍ. ເປັນຂອງໃຜດຽວນີ້? ເປັນຂອງລູກມັນແຫຼະ. ເປັນຂອງຊາວກອງນະ. ມັນກໍມີຢູ່ເດ້ຊະ. ເປັນຂອງລູກຂອງເຕົ້ານະ ມັນອອກຊິບໍ່ໄດ້ດອກ. ເປັນຂອງລູກບ້າ ບອກວ່າທາງແມ່ເຖົ້າເຈົ້າວ່າ ອັນເຮືອນຫຼັງນີ້ກໍມີຜູ້ມາຢູ່ ມື້ນັ້ນກໍເຫັນລົດເຂົາມາຈອດ. ນັ້ນນະ ບັກນ້ອຍ ເອົາຂອງບັກນ້ອຍຫຼັງນັ້ນ. ນັ້ນແຫຼະ ເຈົ້າວ່າອ້າຍມັນ ບັກນ້ອຍມາ ອອກບໍ່ໄດ້ແລ້ວ ອ້າຍມາຢູ່ແລ້ວກໍແລ້ວເລີຍ. ຊ່າງເປັນເນາະ. ເອີ້ນມາເອົາເງິນໄປຊື້ນົມກໍບໍ່ເອົາ. ບໍ່ມາແລ້ວ ແລ້ວແຫຼະ ຂອງ ເກື້ອກັນກັບພໍ່ເນາະ. ພໍ່ລະບໍ່ໄດ້ອາຍກ້ອງ. ບໍ່ໄດ້ອາຍໄດ໋ ມາຍາມໃດກໍຢູ່ໄດ້ ພໍ່ນະ. ບອກແມ່ ອັນ ບອກໃຫ້ບ່າວຈ້ອຍມາຫາແດ່. ບ່າວຈ້ອຍເອີຍ ມາຫາຂ້ອຍແດ່ ບ່າວຈ້ອຍ. ຄິດຮອດເດ້ເນາະ. ຄິດຮອດບ່າວຈ້ອຍເດ້ ຢູ່ໃສເດ້ ບ່າວຈ້ອຍເອີຍ ມາຫາຂ້ອຍແດ່. ເພິ່ນຢູ່ໃສບ່າວຈ້ອຍ? ເພິ່ນຢູ່ນຳບ້ານລະ ວານນີ້ເພິ່ນກໍໄປນຳກັນນະ ເຊໂນນະ. ເພິ່ນກໍມາຫາເຈົ້າ ບອກເພິ່ນອີກ. ບ່າວຈ້ອຍ ມາຫຼິ້ນນຳຂ້ອຍແດ່ ບ່າວຈ້ອຍ ບໍ່ເຫັນແຕ່ເຫິງແລ້ວ. ຊື້ຂະໜົມມາຕ້ອນແດ່. ຊື້ຂະໜົມມາຕ້ອນແດ່ເດີ ບ່າວຈ້ອຍເດີ. ມາຫຼິ້ນນຳແດ່. ເຮັດວ່າກັນເນາະ. ນີ້ລະໄປເລີຍ ບໍ່ເຫັນຮອດໜ້າ. ປ້າດ ໂຕບ່າວຈ້ອຍເຮັດແລ້ວ ເທົ່າປານນີ້ຍັງບໍ່ເຫັນ. ດີໃຈແລ້ວ ລຸງໝໍແຂງແຮງຂຶ້ນແລ້ວເນາະ. ໄຄແດ່ແລ້ວ ໄຄແດ່ນັ້ນນະ. ໜາວຜະລິບເຂົ້າໃນ. ໜາວລິບເຂົ້າໃນ ຮ້ອນອອກມານອກກໍພໍດີນອນ ລົມພັດຊຸຍໆ ນອນໃນ ສອງສາມຄືນເດ້ ນອນເຂົ້ານອນໃນ ມັນໜາວ. ນອນກໍເຊົ້ານີ້ມັນ 7 ໂມງບໍ່ຈັ່ງລຸກ ມັນບໍ່ຈັກວ່າມັນແຈ້ງ. ກິນເຂົ້າຫຍັງເຊົ້ານີ້? ປາກະປ໋ອງ. ເອີ້ນປາກະປ໋ອງກັບໜຸ່ມລັນນະ. ປາກະປ໋ອງ. ໃຜໜຶ້ງເຂົ້າ? ລັນແຫຼະໜຶ້ງ. ປາກະປ໋ອງ ໜຶ້ງປາແຄກໍເອົາມາໃຫ້. ດີແລ້ວ ມີຜູ້ມາຖ້າລ້າງຖ້ວຍລ້າງບ່ວງໃຫ້. ມັນກໍລ້າງມັນແດ່ ລ້າງຖ້ວຍລ້າງບ່ວງໃຫ້ ມັນກໍມີບ່ອນຢູ່ບ່ອນກິນ ກໍອັນຫຍັງໄດ້ເອົາຄືເກົ່າ. ກວາດເຮືອນກວາດຊານບໍ່? ກວາດເຮືອນກວາດຊານ ມັນກໍເຮັດໄດ້ ບໍ່ໄດ້ແຂງແຮງປານໃດ. ວ່າຈະໄປຢ້ຽມສາວແຕງອ່ອນ ບໍ່ເຫັນ ເຫັນລາວຢູ່ບໍ່? ເຫັນຢູ່ ຍ່າງເຈົ້າແງດໆມາ. ວ່າຈະບໍ່ຢູ່ເຮືອນບໍ່ດຽວນີ້? ວ່າຈະໄປເລື້ອຍໆນະ ແຕງອ່ອນ ຢາກໄປທີ່ໃດ. ເພິ່ນມັກໄປເນາະ. ອາດຈະບໍ່ໄປ ມັນຮ້ອນຈັ່ງເກັນນອນນີ້. ໄດ້ເຮືອນແລ້ວບໍ່ໄປໃສເອົາ. ນອນຢູ່ ນອນ ໂຊກໍໂຊຢູ່ຫັ້ນ ຢູ່ຫັ້ນ ເປັນຫຍັງກໍໃຫ້ເປັນຢູ່ຫັ້ນ ບາດນີ້ນະ. ໃຜຢາກຖິ້ມບໍ່ຖິ້ມກໍສຸດແລ້ວ ສຸດແລ້ວແຕ່ໃຈໃຜມັນ ຢູ່ນີ້ ຢູ່ເຮືອນຫຼັງນີ້ ເປັນຕາຍຮ້າຍດີ ຢູ່ນີ້ ບໍ່ນອກກໍໃນເທົ່ານັ້ນແຫຼະ. ແທ້ເຈົ້າເນາະ ຄົນໃນບ້ານນີ້ຕາຮ້ອນຢາກໄດ້ນຳເຈົ້າແລ້ວເນາະ. ຢາກໄດ້ກໍບໍ່ໄດ້ແລ້ວເນາະ ບຸນບໍ່ມີເດ້ ດຽວໄປນັ້ນ ຍ້າຍໄປຫາຢາ. ເປັນເຮືອນ ບໍ່ເອີ້ນ ບໍ່ເອີ້ນແລ້ວ ຄົນວານນີ້ກໍຈະມາຫາແຕ່ນຳດອນແດນ ຫາຜັກຫາມີຫາຈັງເຂົາ ປະມານແຫຼະ ວານ ມາເບິ່ງເຮືອນ ມາຢ້ຽມເບິ່ງເຮືອນ ວ່າຢູ່ກັບໃຜ ກິນບ່ອນໃດ ຢູ່ບ່ອນໃດ ກໍຊິຄິດວ່ານັ້ນແຫຼະລາວ. ວ່າເຮັດເຮືອນ 3 ປີຍັງບໍ່ແລ້ວ. ຫຼັງນີ້ບໍ່? ຫຼັງນີ້ 3 ປີແລ້ວ. ບໍ່ຄືເຮືອນເຈົ້າບໍ່? ເຮືອນເຈົ້າບໍ່ຮອດເດືອນ. 3 ປີຍັງບໍ່ແລ້ວ. ການເຮັດເຮືອນມັນຊິຍາກຫຍັງເນາະ ຄັນນັ້ນຂາຍເຖິງເນາະ. ບໍ່ຮອດເດືອນ ເງິນແຮງແລ້ວ ທັງຄົວ ທັງອັນເຮືອນໄຟ ຫ້ອງນ້ຳເນາະ. ທັງເຮືອນໃຫຍ່ເຮືອນນ້ອຍ ທັງມື້ຕັ້ງໄດ້ຫາ ບໍ່ແມ່ນໄດ້ ນັ້ນນະ ນັບແຕ່ມື້ຕັ້ງເສົາຂຶ້ນໄດ້ບໍ່ຮອດເດືອນ. ມັນຫົກເນາະ. ກໍພູມໃຈນຳເຈົ້າເດ້ເນາະ. ໄດ້ເຮືອນ ນຳຫັ້ນແຫຼະ ຢູ່ນຳ ຢູ່ໂຊກໂຕນີ້ ຢູ່ໂຊກນັ້ນ ບໍ່ມີໃຜຮ້ອງໃສ່ ບໍ່ມີໃຜໃສ່ ໃຫ້ເຈົ້າເນາະ ໃຫ້. ບາດນີ້ເຮົາຍ່າງກໍຢາກແນມໄດ໋ ເຮົາເຮັດເຮົາໄປກໍຢາກແນມ ຢາກແນມ ຢາກຖາມ ນີ້ເພິ່ນມາ ເພິ່ນໄດ້ຫຍັງນະ ຜັກສະແງງເອົາໄປເຮັດຫຍັງ? ເອົາຜັກສະແງງໄປເຮັດຫຍັງ? ຮະ? ເອົາໄປແກງໜໍ່ໄມ້ບໍ່? ເຈົ້າ ເຈົ້າ ແກງໜໍ່ໄມ້. ໂອ້ ເນາະ. ໄປເລີຍ ເປັນໄດສາເມຍເຈົ້ານະ ເມຍເກົ່ານະ? ໂອ້ຍ ຢູ່ຫັ້ນແຫຼະ. ຫື? ຢູ່ຫັ້ນແຫຼະ. ເພິ່ນບໍ່ໄດ້ມາຂໍຄືນດີບໍ່ບັດນີ້? ບໍ່ເຫັນໜ້າ ບໍ່ເຫັນໜ້າ ບໍ່ພົບເດ້. ຢ່າເດ້ ຄິດວ່າເຮົາໂສ້ນຳໝູ່ຖິ້ມເຮົາ ຄິດນະ ໂສ້ແລ້ວເຮົາ. ລູກສາວເຈົ້າບໍ່ມາບັດນີ້? ບໍ່ມາແຫຼະ ກັກເລີຍ. ໜຸ່ມລັນຢູ່ໃສ ຢູ່ເຮືອນບໍ່ດຽວນີ້? ໂອ້ ຢູ່ຮ້ານຫວຽດ. ຢູ່ຮ້ານຫວຽດ. ບ້ານໂພນສະຫວ່າງດຽວນີ້ຄົນວ່າງຫຼາຍແລ້ວເນາະ. ວ່າງແລ້ວໃດ໋ ມີບຸນມີຫຍັງກະມາຂາຍໂລດແຫຼະ ເຄື່ອງວ່າງແລ້ວ ເຂົາຊິເລີ່ມຊິເອົາບຸນແລ້ວ ພໍແລ້ວເພິ່ນຊິເຮັດປະຕູໂຂງເດ້. ເພິ່ນຊິເຮັດປະຕູໂຂງ ເນາະ ຊິເຮັດປະຕູໂຂງແລ້ວ. ໃຈນຳຄົນລາວເຮົາເນາະ ຍາມນີ້ບໍ່ມີງານເລີຍ. ມີແນວເຮັດ ໃດເນາະລຸງເນາະ. ບໍ່ມີແນວເຮັດ ແຕ່ງອ່ອນກໍຍ່າງລຳໄປລຳມາຢູ່ເນາະ. ບໍ່ມີງານເຮັດ. ບໍ່ມີງານເຮັດ ໃຫ້ໄດ້ເງິນ ເອົາເງິນມາໃຊ້ ມັນຜູ້ຈ້າງເນາະ. ບໍ່ຢູ່ ກ່ຽວເຂົ້າ ບັດມັນກໍບັດມັນ ຊິຕັດອ້ອຍກໍບໍ່ໄດ້ຕັດ ກໍໄດ້ຢູ່. ລົດຕັດເບິດເນາະ. ມີແຕ່ລົດຕັດເບິດແລ້ວ ຄົນກໍແລ້ວແຫຼະ. ຕາຍແຕ່ປັດມັນ ກົນມັນ ທຸກໄດ໋ຄົນລາວເຮົາ ທຸກ ທຸກເລີຍ ທຸກບໍ່ມີເງິນ. ທຸກບໍ່ມີຫຍັງເນາະ. ທຸກບໍ່ມີຫຍັງ. ມີຢູ່ຫ້ານິ້ວ ຫູ ຕາ ປາກຄືກັນນະເນາະ. ຫາກບໍ່ມີປັນຍາຄືເຂົາເນາະ. ບໍ່ມີປັນຍາຄືຫວຽດຄືຈີນ. ຈີນມາຄອບຄອງເບິດເນາະ. ເບິ່ງວ່າຢູ່ໃສກໍມີແຕ່ຈີນ ເບິ່ງວ່າ ຫວຽດເນາະ. ຫວຽດຈີນ ມັນວ່າຂາຍເຄື່ອງຫຸ້ມຍໍໆໆໆ 17 ປີໝໍນະ ມາຕັ້ງຮ້ານໃນບ້ານທາງປາກທາງນະ. ຫວຽດນະ 17 ປີນ້ອຍໆ ມາເປັນເຈົ້າຂອງຮ້ານບັກໃຫຍ່ ບໍ່ທັນມີເມຍ. ເຫັນບໍ່ ວ່າປັນຍາເຂົາຫວຽດເຮັດງ່າຍພຸ້ນນະ ຫວຽດຈີນໄປເບິ່ງວ່າ ລາວເຮົາແຫຼະ ໄດ້ເປັນລູກນ້ອງເຂົາກໍດີແລ້ວ ຄັນເຂົາເອົາ ຄັນຫວຽດ ຊັ້ນເຂົາບອກ ຫວຽດເອົາເປັນລູກນ້ອງຫັ້ນນະ. ໂອ້ ບໍ່ ຄັນຫວຽດເອົາເປັນລູກນ້ອງນະ. ດີແລ້ວ ຄັນຫວຽດເອົາ ເອົາເປັນລູກນ້ອງ ຈີນເອົາເປັນລູກນ້ອງ ດີແລ້ວ ບຸນຫຼາຍແລ້ວໝໍນັ້ນ ມັນບໍ່ເອົານະ. ໄປເຈັບແນວໃດຕິ? ເລີຍຢູ່ໄປ ອັນນີ້ແຫຼະ ແຕ່ກ່ອນນີ້ແຫຼະ ເຮັດຫຍັງກໍບໍ່ໄດ້ ຢູ່ ຄ່ຳມານອນ ຕື່ນມານອນ ນອນ ຈັກຊິໃຜໄປທາງໃດ ໄປເຮັດຫຍັງກໍບໍ່ໄດ້ ເປັນເປເປັນລອຍ ແຂ້ງບໍ່ຊາ ຂາບໍ່ເກີງ ຢູ່ໄປ ຕາມເບິດບຸນເທົ່ານັ້ນແຫຼະ ເຮັດໄດ້ ແຕ່ລະຄົນເນາະ. ເຂົາໄວ້ແຂ່ງ ເພິ່ນບໍ່ຢູ່ເຮືອນບໍ່ ຄຸມື້ນີ້? ບໍ່ໄດ້ ເປັນຄົນມັນ ບໍ່ຈັກ ມັນກໍມັນຄົນບໍ່ໄດ້ຢູ່ ຄ່ຳລະມາ ມາລະແມ່ນ 5-6 ໂມງຕອນແລງຈັ່ງມາ ຢາກມາ ຢາກໄປ ໄປເລື້ອຍໆ ລາວກໍເນາະ ໄປເລື້ອຍໆ ຢູ່ບໍ່ອາຍໝູ່ ຢູ່ບໍ່ອາຍບ້ານອາຍເມືອງ ຢູ່ໃນເຮືອນ ອາຍຫຍັງນະ? ຈັກແຫຼະ ຖາມມັນກໍມັນອາຍໝູ່ ມັນຄົນບໍ່ຄືໝູ່ ໄມ່ຊິອາຍໝູ່ ເທື່ອອອກໄປແລ້ວກໍມີວຽກແຫຼະ ເຈົ້າກໍໄດ້ ກໍຊິວ່າ ກໍຊິອາຍໝູ່ແຫຼະ ເຈົ້າບໍ່ຢູ່. ດູດີບໍ່? ຂ້ອຍແຂວນງງນີ້ ຖາມຫຍອກຊື່ ຕອບ ຄັກແຫຼະ. ເຈົ້າວ່າເທົ່າໃດລາຄາງົວນີ້? ແພງຫັ້ນແຫຼະ ຈັກຊິແມ່ນເທົ່າໃດ? ໃຫ້ເດົານະ. ກໍລະດັບ 2000 ພຸ້ນ. ໃຫ້ເວົ້າເປັນເງິນກີບຊະ. ເປັນເງິນກີບນີ້ ໂອ້ ລະດັບ 2 ລ້ານ 2 ລ້ານ 2 ລ້ານປາຍ ເຂົາເຮັດອັນໃດ. ເຈົ້າເຮັດໄດ້ຈັ່ງຮູ້ຈັກວ່ານັ້ນ? ຮະ? ເຈົ້າເບິ່ງຍີ່ຫໍ້ມັນບໍ່? ເອີ ເບິ່ງຍີ່ຫໍ້ມັນລະດັບ 2 ລ້ານປາຍນະ. ອັນນີ້ນະ 4 ລ້ານ 5 ລ້ານ 5 ລ້ານຕົວນີ້. ໂອ້ ເພາະວ່າໂມງນອກເດ້. ເອີ ເຈົ້າມີເງິນເຈົ້າກໍຊື້ໂຕງາມໃສ່ເນາະ. ບໍ່ໄດ້ FC ຝາກໃຫ້. ໂອ້ 5 ລ້ານ ເງິນກີບບ້ານເຮົານະ. ແຕ່ວ່າເຮົາຊິມີປັນຍາແຂວນບໍ່ ຄັນໃຫ້ຊື້ອີກ ຂ້ອຍບໍ່ຊື້ເດ້ຂ້ອຍ. ແລ້ວແຫຼະ ເສຍດາຍເງິນເນາະ. ອັນນີ້ສາທຸ ເພິ່ນເອົາໃຫ້ກໍໄດ້. ໃສ່ແລ້ວຮູ້ສຶກດູເທ່ເນາະ. ເອີ ເພິ່ນເບິ່ງເພິ່ນດູເນາະ ເພິ່ນເບິ່ງເພິ່ນດູ ເພິ່ນເປັນຜູ້ເບິ່ງເຮົາ ກໍໃຫ້ເພິ່ນຢູ່ດີມີແຮງ ໃຫ້ເພິ່ນມີຄວາມສຸກ ໃຫ້ລ່ຳລວຍຕໍ່ໄປເນາະ. ອັນນັ້ນແຫຼະ ບໍ່ຢາກໃຫ້ຊິເວົ້າຊິວ່າ ມີແຕ່ຍົກມືຂຶ້ນໃຫ້ເພິ່ນລ່ຳລວຍ ໃຫ້ເພິ່ນຢູ່ດີມີແຮງເທົ່ານັ້ນ. ເພິ່ນເບິ່ງເພິ່ນດູເຮົາ ເພິ່ນເບິ່ງເພິ່ນແຍງເຮົາ. ບ້ານຂ້ອຍຄູ່ມື້ແຫຼະ ລຸກບໍ່ໄດ້ ໄປບໍ່ເປັນ ເປັນເປ້ ເປັນລອຍ ເປັນມຶນ ເປັນຊາ ແຂ້ງບໍ່ຄາ ຂາບໍ່ເກິງ ເພິ່ນເບິ່ງກໍສາທຸ ໃຫ້ເພິ່ນຢູ່ດີມີແຮງ. ໃຫ້ເພິ່ນລ່ຳເພິ່ນລວຍຕໍ່ໜ້າໄປ. ພະຍາດໂລຄາກໍບໍ່ໃຫ້ໃກ້ ບໍ່ໃຫ້ທັດເພິ່ນ ມີແຕ່ດົບເອົາມື 10 ນິ້ວຕົວນີ້ ໃຫ້ເພິ່ນໄດ້ບຸນກຸສົນ ໂຜດຄົນໂຜດມະນຸດມານານີ້ ໃຫ້ເພິ່ນໄດ້ບຸນ ໃຫ້ໄດ້ບຸນກຸສົນ. ຢາກໃຫ້ເວົ້ານີ້ ມີແຕ່ດົບເອົາມື 10 ນິ້ວ ດົບໃຫ້ເພິ່ນໄດ້ບຸນ ໃຫ້ເພິ່ນໄດ້ບຸນໄດ້ຄຸນ. ບໍ່ຈັກແນວເດ້ ແນວຊິຊ່ອຍເພິ່ນເນາະ. ເອົາ ວັນນີ້ແຫຼະ ເພິ່ນເບິ່ງເພິ່ນແຍງ ເພິ່ນດູ ເພິ່ນດູແລນີ້ ມີແຕ່ເອົາມືນີ້ 10 ນິ້ວ ໃຫ້ເພິ່ນນັ້ນຢູ່ດີມີແຮງ ໃຫ້ເພິ່ນຮຸ່ງເພິ່ນເຮືອງ ເພິ່ນຈະເລີນເລື່ອງເລີງຕໍ່ໜ້າໄປ ໃຫ້ເພິ່ນມີອາຍຸຮ້ອຍຄົບພັນພັນສາພຸ້ນແຫຼະ. ຈັກປີໃດຍາມໃດບໍ່ຈັກ ໃຫ້ເພິ່ນລ່ຳເພິ່ນລວຍ. ແມ່ນ ໃຫ້ມີແຕ່ຄວາມສຸກ ເພິ່ນເບິ່ງເພິ່ນແຍງເຮົາ. ຢູ່ເຮືອນເຈົ້ານີ້ ຄັນຮ້ອນບັດເຢັນຄັກເນາະ. ຄັນຮ້ອນອອກມານອກມັນລົມພັດບາດ ຄັນໜາວພັດອຸ່ນບໍ່? ອຸ່ນບາດນີ້. ອຸ່ນຊຸຍໆ ພວກພີ່ນ້ອງ ເຮືອນທ່ານໝໍ ເຫັນຢູ່ເນາະ. ບໍ່ແມ່ນວ່າຂ້ອຍເຫັນມັນໃກ້ໆໜຶ່ງ ຄວາມໄຮ່ນາດຽວໜຶ່ງ. ເອີ ຄວາມໄຮ່ນາດຽວ ນີ້ກໍເຮືອນຄົນນີ້. ເອີ ນີ້ ວ່າແນວໃດຊະ ຕອນນັ້ນມັນບໍ່ໄດ້ຖາມ ມັນລະວ່າຢູ່ປ່າເນາະ. ເອີ ເອົາ ໂອເຄຊະລຸງໝໍ ຂ້ອຍໄປວຽກກ່ອນ. ໂດຍໆ ຊິໄປອັນນັ້ນ ຊິໄປສົ່ງອ້າຍໄປດ່ານ. ເອີ ເມືອໄປສົ່ງອ້າຍໄປດ່ານ. ດ່ານໃດ? ດ່ານມິດຕະພາບໄທລາວແຫ່ງທີ 2 ເດ້ ມຸກດາຫານ. ໂອ້ ໄປຫຍັງ? ໄປໄທ. ເອີ ໄປຫາເງິນຫາຄຳເນາະ. ແມ່ນ ອ້າຍຜູ້ທີ່ບໍ່ມີເມຍ ລຸງຈານ ລຸງພຸກເດ້. ໂອ້ ຍັງບໍ່ໄດ້ມີເມຍເນາະ. ຍັງ ແນວທາງລາວໄປຊະ ໄປແລ້ວນະ ບໍ່ເຂົ້າມີຄອບມີຄົວ ໄປບໍ່ເຂົ້າມາບໍ່ຄາ ໄປຫາເງິນຫາຄຳ. ໂອ້ ໄປກໍຊ່ຳຊິແລ່ນທາງນີ້. ເອີ ລົດໃໝ່ນີ້ເຂົາເດວີດແລ້ວ ຄ່ອຍແລ່ນແລ້ວ ມັນລົດຫຼາຍເນາະ. ເອີ ໝໍກໍບັດໄວບັດສາ ຊ່ຳກໍຂີ່ລົດຈັກ ບໍ່ມີລົດເຮົາກໍໄວ ເຮົາກໍວ່ານັ້ນ ໄປຊິບໍ່ໄດ້ເນາະ. ເອົາ ໂອເຄລຸງໝໍ ສະບາຍດີ ສະບາຍດີ.